ຂໍອະນຸຍາດຖາມ ນ້ອງອາຍຸຈັກປີແລ້ວນ້ອງເຈົ້າ? 17. ໂອ້ 17 ປີ. ພໍ່ເສຍແລ້ວບໍ່? ໂດຍ. ໂອ້ ທຸກຄົນ ຕາຍຕົນ. ເພິ່ນເສຍຈັກປີແລ້ວເນາະ? ປະມານ 3 ປີນີ້ແຫຼະ. 3 ປີ. ອ້າຍນ້ອງສີ່ຄົນບໍ່ທັງໝົດ ຫຼືວ່າຫຼາຍ ຫຼາຍກວ່ານັ້ນອີກ? 14. 14 ຄົນ. ໂດຍ. ວ້າ ເອົາ ນ້ອງເປັນລູກຫຼ້າບໍ່? ບໍ່. ກາບສະບາຍດີ ສະບາຍດີເພື່ອນພີ່ນ້ອງເບິດສູ່ຄົນເດີເນາະ. ມື້ນີ້ເບົາເລ່ກະເດີນທາງໄປບ້ານຊົນນະບົດພີ່ນ້ອງ ເຂດເມືອງທ່າແຕງເນາະ. ແຕ່ວ່ານີ້ໜ້າຈະແມ່ນ EP ພິເສດພີ່ນ້ອງ. ແຕ່ລະເທື່ອກະເດີນທາງໄປແຕ່ດາກຈຶງເນາະ ເຫັນພູເຂົາພູດອຍພີ່ນ້ອງ. ມື້ນີ້ເບົາເລ່ກະພາພີ່ພານ້ອງມາຮູ້ຈັກກັບນ້ອງສາວຄົນໜຶ່ງເນາະ ທີ່ແບບວ່າຄອບຄົວກະບໍ່ພໍຊິມີເນາະ ພໍ່ເພິ່ນກະເສຍ ຫາເງິນເຮັດວຽກຮັບຈ້າງຊື້ເຂົ້າມາລ້ຽງແມ່ເນາະ. ເປັນໃດກໍຝາກໄປຕິດຕາມຮັບຊົມເດີ. ຂອບຄຸນຂອບຄຸນ FC ຫຼາຍທີ່ເຂົ້າມາຕິດຕາມຮັບຊົມຊ່ອງໂຕເລ່ Channel ເນາະ ມາເຖິງທຸກວັນນີ້. ຂອບໃຈຫຼາຍເດີ ແລ້ວກໍສະບາຍດີປີໃໝ່ທຸກຄົນເນາະ. ໄປ ເປັນໃດກໍຝາກຕິດຕາມໄປເບິ່ງ ຫຼືວ່າຢາກຊ່ວຍເຫຼືອອີ່ຫຍັງກໍຕິດຕໍ່ໄດ້ເນາະ ທາງ Facebook ແລ້ວກໍ LINE WhatsApp ເນາະ. ໄປພີ່ນ້ອງ ອັນນີ້ກໍຢູ່ ເປີດພາບບັນຍາກາດມາກໍ ໂອ້ຍ ປ່າກາເຟທຸກຄົນ. ບັນຍາກາດລົມພັດ ເຢັນ ໜາວທາງບ້ານເນາະ. ແມ່ນ. ສະບາຍດີ. ສະບາຍດີ. ມື້ນີ້ກະເດີນທາງມາບ້ານຊົນນະບົດແຫ່ງໜຶ່ງພີ່ນ້ອງ ມາຫານ້ອງຜູ້ນີ້ເນາະ. ເຮົາກໍບໍ່ຮູ້ວ່າຊື່ຫຍັງຫັ້ນນະ. ຂໍອະນຸຍາດຖາມເດີ ນ້ອງຊື່ຫຍັງນີ້? ຊື່ພາ. ນ້ອງພາ. ໂດຍ. ໂອ້ ພາ ມ່ວນເນາະ ບ້ານນ້ອງ ແບບວ່າເດີນທາງມາກໍປະມານໄກເຕີບທຸກຄົນ. ແຕ່ວ່າມີສວນອັນນີ້ເນາະ ສວນກາເຟເນາະ. ແມ່ນ. ກໍປູກກາເຟ ອາຊີບປູກກາເຟເດ້ທາງນີ້ເນາະ. ໂດຍ. ອັນນີ້ເປັນບ້ານນ້ອງເພິ່ນ. ອັນນີ້ນ້ອງຢູ່ເຮືອນນີ້ຈັກຄົນນ້ອງ? ສີ່ຄົນ. ສີ່ຄົນ. ໂອ້ ມີອ້າຍເອື້ອຍນ້ອງສີ່ຄົນບໍ່ທັງໝົດ ຫຼືວ່າຫຼາຍ ຫຼາຍກວ່ານັ້ນອີກ? 14. 14 ຄົນ. ໂດຍ. ວ້າ ເອົາ ນ້ອງເປັນລູກຫຼ້າບໍ່? ບໍ່. ລູກຫຼັງໆເນາະ. ອໍ ໂດຍ. ດຽວນີ້ກໍຍັງຢູ່ 14 ຄົນບໍ່ ຫຼືວ່າບໍ່? ບໍ່. ຍັງແຕ່ແມ່ ແລ້ວກໍນ້ອງ. ອໍ ຍັງນ້ອງຈັກຄົນ? ສອງ. ນ້ອງສອງຄົນ. ກະນັ້ນເຂົາເຈົ້າໄປສ້າງຄອບຄົວເບິດເນາະ ໄປຢູ່ທາງອື່ນທຸກຄົນ. ອັນນັ້ນຂໍອະນຸຍາດຖາມ ນ້ອງອາຍຸຈັກປີແລ້ວນ້ອງເຈົ້າ? 17. ໂອ້ 17 ປີ. ນ້ອງຍັງຮຽນບໍ່ ຫຼືແນວໃດ? ອອກແລ້ວ. ອອກ. ໂດຍ. ອໍ ເອົາ ນ້ອງຮຽນຈົບຮອດຫ້ອງໃດ? ປ.3. ປ.3. ໂອ້ ເພິ່ນຮຽນ ປ.3 ແບບວ່າສາເຫດແບບວ່າເປັນຫຍັງຈັ່ງບໍ່ໄດ້ຮຽນຕໍ່ຫັ້ນນະ? ໃຈກໍຢາກຮຽນແດ່ເນາະ. ໂດຍ. ໂອ້ ເຫັນຫັ້ນແຫຼະ ເປັນແນວໃດນ້ອງຈັ່ງບໍ່ໄດ້ໄປຮຽນຕໍ່? ຊ່ອຍແມ່ເຮັດວຽກນີ້ແຫຼະ ຍ້ອນບໍ່ມີກິນ. ໂອ້ ຍ້ອນບໍ່ມີເງິນຊິໄປຮຽນເນາະ. ໂດຍ. ເອົາ ບັດ ແຕ່ແບບວ່າແຕ່ລະມື້ນີ້ ນ້ອງກໍ ນ້ອງເຮັດວຽກນຳແມ່ນຳພໍ່ເດ້ເນາະ ແມ່ນບໍ່? ໂດຍ. ພໍ່ນ້ອງອີ່ຫຍັງກໍຍັງຢູ່ບໍ່? ບໍ່ ຍັງແຕ່ແມ່. ໂອ້ ອ້າວ ພໍ່ເສຍແລ້ວບໍ່? ໂດຍ. ໂອ້ ທຸກຄົນ ຕາຍຕົນ. ເພິ່ນເສຍຈັກປີແລ້ວເນາະ? ປະມານ 3 ປີນີ້ແຫຼະ. 3 ປີ. ກໍເລີຍມີແຕ່ ເພາະວ່າອ້າຍເອື້ອຍນ້ອງ ນ້ອງເພິ່ນກໍສ້າງຄອບຄົວໝົດ ເຂົາເຈົ້າກໍບໍ່ໄດ້ຊ່ອຍເລີຍເຮັດວຽກເຮັດງານເນາະ. ຍັງນ້ອງສອງຄົນ ຍັງນ້ອຍບໍ່? ແມ່ນ. ກໍເລີຍ ຄັນຊິເວົ້າກໍແບບເສົາຫຼັກລ້ຽງແມ່ນ້ອງກໍຄືຊິແມ່ນເພິ່ນນີ້ແຫຼະ. ເອົາ ແຕ່ລະມື້ນີ້ແບບຄືຊ່ວງນີ້ໄປເຮັດວຽກບໍ່? ໄປເສຍຫຍ້າບໍ່? ບໍ່ໄດ້ໄປເສຍຫຍ້າໂຕເອງບໍ່? ບໍ່ມີສວນ ບໍ່ມີສັງບໍ່? ບໍ່ ບໍ່ມີສວນ ມີແຕ່ໄປຮັບຈ້າງເຂົາ. ໄປຮັບຈ້າງ. ຊ່ວງນີ້ກໍເສຍຫຍ້າເດ້ເນາະ. ແມ່ນ. ເຂົາໃຫ້ວັນລະເທົ່າໃດນ້ອງ? 70 60 ນີ້ແຫຼະ. ອໍ ວັນລະ 70 ກໍ 100 ກວ່າໜ້ອຍໜຶ່ງທຸກຄົນ. ພໍໄດ້ມາ ເອົາ ໄຮ່ນາກໍບໍ່ມີບໍ່ເຈົ້າ? ບໍ່. ເພິ່ນບໍ່ມີ. ໄປຮັບຈ້າງຊື້ເຂົ້າເດ້ເນາະ. ແມ່ນ. ຊື້ເຂົ້າກິໂລກິນ. ແຕ່ອີ່ຕົນ ຕອນເບົາເລເດີນທາງມາພີ່ນ້ອງ ເບິ່ງເຮືອນນ້ອງເພິ່ນກໍຄືບໍ່ເຫັນວ່າມີພວກນ້ຳພວກຫຍັງ ບໍ່ມີບໍ່? ນ້ຳແບບນ້ຳໂປ້ມນ້ຳປະປາບໍ່ມີບໍ່? ບໍ່ມີ ມີແຕ່ໄປຕັກຢູ່ຫ້ວຍເອົາ. ສົມມຸດວ່າຖ້າມີໂອກາດແບບວ່າ ນ້ອງກໍຍັງຄິດບໍ່ຢາກຮຽນແນວນັ້ນນະ? ຍັງຢູ່. ອໍ ແບບວ່າໃນຄວາມຝັນນີ້ແຕ່ຍັງນ້ອຍ ສົມມຸດວ່າຖ້າວ່າເຮົາແບບປະສົບຜົນສຳເລັດນີ້ ນ້ອງຄິດວ່າຢາກຮຽນສາຍແບບເປັນຫຍັງ? ເປັນແພດ ເປັນໝໍ ເປັນຫຍັງເນາະ? ໃນສ່ວນຕົວເຈົ້າ. ຢາກເປັນໝໍ. ຢາກເປັນໝໍ ຊ່ວຍເຫຼືອຄົນ. ແມ່ນ. ເຮົາກະເລືອກເກີດບໍ່ໄດ້ເນາະທຸກຄົນ. ນ້ອງແບບວ່າ ອ້າຍມາເຫັນແບບວ່າຄ້າຍໆຄືກັບລູກຊອດ ບໍ່ແມ່ນຕິ? ບໍ່ແມ່ນ. ຄ້າຍໆກັບຄົນທາງເມືອງນອກຢູ່ນະ ທາງອິນໂດເນເຊຍ ຣັດເຊຍ ອີ່ຫຍັງ ຄ້າຍໆຄືຢູ່ເດ້. ກະມ່ວນເນາະ ໜາວທາງບ້ານນ້ອງເນາະ ໜາວ. ແມ່ນ. ເອົາ ຄືນ້ອງວ່າແບບວ່າອີ່ສັງໄປບໍ່ມີນ້ຳນີ້ ແບບເວລາອີ່ສັງນ້ອງກໍໄປຕັກນ້ຳຫ້ວຍບໍ່ ແນວນັ້ນບໍ່? ແມ່ນ. ອໍ ແບບຄົນອື່ນ ສ່ວນຫຼາຍເຂົາໃຊ້ນ້ຳຫ້ວຍບໍ່ທາງບ້ານ ຫຼືວ່າຜູ້ທີ່ມີເຂົາກໍໃຊ້ນ້ຳໂປ້ມ ນ້ຳປະປາ ຜູ້ບໍ່ມີກໍໄປຫ້ວຍເດ້ສ່ວນຫຼາຍເນາະ. ແມ່ນ. ຍັງອາບນ້ຳຫ້ວຍຢູ່. ເອົາ ບັດອາບກໍອາບນ້ຳຫ້ວຍຄືກັນເດ້ເນາະ. ໂດຍ. ໄກບໍ່ນ້ອງ ແບບວ່າແຕ່ເຮືອນນ້ອງໄປຫ້ວຍເຈົ້ານະ? ກໍໄກເຕີບ. ໄກເຕີບເດ້ເນາະ. ແມ່ນ. ບາງທີວ່າມີໂອກາດມີເວລາ ທຸກຄົນຊິລອງໄປຕິດຕາມເບິ່ງວິຖີຊີວິດນ້ອງເພິ່ນ ໄປຕັກນ້ຳເພື່ອມາໜຶ້ງເຂົ້າ ລ້າງຖ້ວຍ. ເອົາ ບັດນ້ຳກິນເຮັດແນວໃດກໍກິນນ້ຳຫ້ວຍຄືກັນນີ້? ແມ່ນ. ແຕ່ວ່າຕົ້ມເນາະ. ແຕ່ວ່າຕົ້ມ. ອໍ ຫັ້ນແຫຼະ. ອີ່ຕົນເພິ່ນເດ້ທຸກຄົນ ເພິ່ນກໍງາມຢູ່ເດ້ ອາຍຸຈັກປີແລ້ວ 17 ປີນະ. ສົມມຸດວ່າ FC ເບົາເລ່ເພິ່ນໄດ້ຕິດຕາມຮັບຊົມເບິ່ງ ໄຟຟ້າມີແລ້ວເນາະ ເຮືອນນ້ອງເນາະ ມີແລ້ວທຸກຄົນ ມີໄຟຟ້າ ຍັງບໍ່ມີນ້ຳ. ແຕ່ຄັນເພິ່ນຢາກຊ່ວຍເຫຼືອເຈົ້າ ສົມມຸດວ່າ FC ທາງເບົາເລ່ ທາງສະຫະລັດ ທາງແຄນາດາ ທາງໄທ ທາງໃດກໍຢ່າ ໄດ້ຕິດຕາມເບິ່ງ ຢາກຊ່ວຍເຫຼືອນ້ອງ ກໍນ້ອງຢາກໄດ້ອີ່ສັງ? ຢາກຊື້ເຂົ້າໃຫ້ແມ່. ໂອ້ ຢາກເຮັດເຮືອນ. ຍັງບໍ່ມີເຂົ້າກິນເນາະ. ແມ່ນ ທຸກຄົນຮູ້ວ່າເຂົ້າມັນສຳຄັນ ກັບເຮືອນມັນກະບໍ່ຢາກໂອເຄປານໃດ ຢາກໄດ້ເຮືອນໃໝ່ແດ່. ກໍຍັງແຂງແຮງຢູ່. ສູ້ໆ ບາງທີວ່າມີ FC ເບົາເລ່ ຜູ້ໃຈບຸນທາງເມືອງນອກເນາະ. ອັນນັ້ນ ຄັນເຂົາເຈົ້າແບບວ່າຢາກໄດ້ເຟສເຈົ້າອີ່ສັງຕົວຢ່າງ ຢາກເບິ່ງສ່ວນຕົວການເປັນຢູ່ຂອງເຈົ້າ ເຮືອນຊານເຈົ້ານີ້ ນ້ອງກໍມີບໍ່ໂທລະສັບ? ບໍ່ມີ. ອໍ ບໍ່ມີຂໍ້ມູນຕິດຕໍ່ເນາະ. ກໍຄິດຢາກໄດ້ເດ້ເນາະ ເຫັນໝູ່ໄດ້ເນາະ. ແມ່ນ. ແມ່ນແຫຼະທຸກຄົນ ເພາະວ່າຍຸກນີ້ມັນກໍເປັນຍຸກແບບວ່າໃຊ້ໂທລະສັບ ອັນນັ້ນເປັນຍຸກແບບອັນນີ້ ມີໂທລະສັບມັນກໍບໍ່ມ່ວນແຫຼະ. ຟັງເບິ່ງ ທີ່ເບົາເລ່ໄດ້ເງິນຢູທູບຫຼາຍໆນີ້ ຊື້ໂທລະສັບມາໃຫ້. ສູ້ໆເດີເນາະ ເປັນກຳລັງໃຈ. ເບົາເລ່ຄິດວ່າຢາກໄປເບິ່ງໝ່ອງນ້ອງເພິ່ນຕັກນ້ຳເນາະ ເອົາເບິ່ງໂອກາດໜ້າເດີ. ຍັງຢູ່ສີ່ຄົນ. ອັນນີ້ເປັນເຮືອນຄົວເດ້ ທາງຂ້າງນີ້ເນາະ. ແມ່ນ. ເປັນແບບອັນນີ້ກັນເລີຍທຸກຄົນ ໃຄແຕ່ວ່າມີໄຟຟ້າເນາະ. ບ້ານ ອັນນີ້ເປັນບ້ານຫຍັງນ້ອງ? ໝູ່ບ້ານຫຍັງ? ບ້ານໜອງກັນ. ບ້ານໜອງກັນ ເມືອງຫຍັງ? ເມືອງທ່າແຕງ. ເຊກອງເປັນລາວໃຕ້ນະພີ່ນ້ອງ. ເອົາ ແຕ່ລະມື້ແບບເຈົ້າໄດ້ກິນຫຍັງນ້ອງ ສ່ວນຫຼາຍ? ກະໄດ້ກິນແຈ່ວ. ກິນແຈ່ວ ກິນຜັກກິນຫຍັງໄປເດ້ເນາະ. ແມ່ນ. ເພາະວ່າຕາມຫ້ວຍຄືມີຜັກຫຼາຍຢູ່ດອກ ເກັບແຖວນັ້ນເລີຍເດ້ເນາະ. ບໍ່ໄດ້ໄປຫາສອນຫາຫຍັງບໍ່? ກໍໄປຢູ່ເດ້ເນາະ ວ່າງໆເນາະ. ກໍໄປ. ແບບວ່າທາງບ້ານນ້ອງນີ້ ສ່ວນຫຼາຍເປັນຊົນເຜົ່າເດ້ເນາະ ຊົນເຜົ່າບໍ່ເນາະ? ໂດຍ. ມີແບບຊົນເຜົ່າຫຍັງແດ່? ເຂົາຢູ່ແບບປະສົມປະສານບໍ່ ຫຼືວ່າເປັນຊົນເຜົ່າດຽວເລີຍຢູ່ທາງບ້ານເຈົ້າ? ຊົນເຜົ່າກະຕູບໍ່ ຊົນເຜົ່າອາລັກ. ອໍ ມີເຜົ່າກະຕູ ເຜົ່າອາລັກ. ອໍ ນ້ອງເປັນຄົນຊົນເຜົ່າລາເວນບໍ່? ໂດຍ. ອໍ ສົມມຸດວ່າເຂົາວ່າຂ້ອຍຮັກເຈົ້າ ເຂົາວ່າແນວໃດ? ຂໍຖາມເດີ ເຂົາວ່າແນວໃດນ້ອງ? ເປັນພາສາບ້ານເຈົ້າ ຕາມທີ່ເບົາເລ່ເຄີຍຮູ້ນະ ຊິແມ່ນອ້າຍມອດສູ ແມ່ນບໍ່? ແມ່ນ. ອໍ ເວົ້າແບບໃຫ້ນ້ອງເພິ່ນຍິ້ມແດ່ທຸກຄົນ ເພິ່ນເສົ້າຫຼາຍແລ້ວ. ອ້າວ ສູ້ໆນ້ອງ ຄັນ FC ເພິ່ນຢາກຊື້ໂທລະສັບໃຫ້ກໍດີເດ້ເນາະ ພໍໄດ້ໃຊ້ເນາະ ບໍ່ມີໂທລະສັບທຸກຄົນ ເພາະວ່າຍຸກນີ້ຄືເບົາເລ່ເວົ້າຫັ້ນແຫຼະ. ຢາກໄດ້ລຸ້ນໃດ? iPhone 18. ຕັ້ງໂຕະ ແນວໃດກໍໄດ້ເນາະ. ແນວໃດກໍໄດ້. ແມ່ນ ພໍໄດ້ໃຊ້ພີ່ນ້ອງ ເຮົາບໍ່ເລືອກດອກເນາະ. ຖ້າ FC ຢາກຊ່ວຍເຫຼືອກໍຕິດຕໍ່ທາງເຟສບຸກເຮົາເລີຍ ແລ້ວກໍລາຍ ກໍວັອດແອັບ ຕາມເບີໂທເດີທຸກຄົນ. ດຽວມື້ໜ້າມື້ໃນ ບາງທີມີໂອກາດຍັງບໍ່ໄດ້ກັບ ມື້ແລງເບິ່ງນ້ອງເພິ່ນເຮັດຫຍັງແດ່ທຸກຄົນ. ເພິ່ນວ່າໄປຕັກນ້ຳໄກເຕີບ ໄກເຕີບເດ້ເນາະ ໄປກັບ ໄກບໍ່ນ້ອງໄປກັບ? ແມ່ນ ໄກ. ຫາບເອົາໃສ່ຄຸນີ້ບໍ່? ຫາບໃສ່ຄຸ. ຈະເປັນຍ່າງໄປຕັກເອົາ ແບບວ່ານ້ອງກໍບໍ່ມີປະເພດລົດປະເພດຫຍັງບໍ່? ລົດຕອກໆ ລົດຈັກລົດຫຍັງໄປຂົນໄປຫຍັງບໍ່ມີບໍ່? ບໍ່ມີ ມີແຕ່ຍ່າງ. ແບບວ່າອ້າຍເອື້ອຍນ້ອງຜູ້ທີ່ເຂົາເຈົ້າສ້າງຄອບຄົວ ເຂົາເຈົ້າກໍບໍ່ໄດ້ມາຫຼິ້ນບໍ່? ບໍ່ໄດ້ມາຢ້ຽມຢາມບໍ່? ບາງຄັ້ງກໍມາ ບາງຄັ້ງກໍ ສ່ວນຫຼາຍຊິແມ່ນວ່ານ້ອງເຮັດວຽກແບບກັບແມ່ສ່ວນຫຼາຍສອງຄົນເນາະ. ໂດຍ. ເອົາ ບັດນ້ອງສອງຄົນອາຍຸຍັງບໍ່ຫຼາຍບໍ່? ແມ່ນ ຍັງນ້ອຍ. ເຂົາເຈົ້າຮຽນບໍ່? ໂດຍ. ຜູ້ຊາຍຜູ້ຍິງບໍ່? ແມ່ນ. ດຽວມື້ໜ້າມາ ບ່າວເລຊື້ຂະໜົມມາໃຫ້ພີ່ນ້ອງ. ປະມານຈັກປີນ້ອງ? ແບບວ່ານ້ອງຂອງນ້ອງນະ. ຍັງຮຽນ ມີແຕ່ຄືບ່າວເລເວົ້າແຫຼະ ສູ້ໆ ຄົນເຮົາຖ້າເລືອກເກີດໄດ້ ກໍຢາກເປັນຄົນລວຍໝົດເນາະນ້ອງເນາະ. ໂດຍ ມີຄອບຄົວທີ່ດີນະທຸກຄົນ ແຕ່ເຮົາເລືອກເກີດບໍ່ໄດ້ ກະຍອມຮັບເລີຍພີ່ນ້ອງ. ມື້ແລງນ້ອງກໍໄປຕັກນ້ຳເລີຍເນາະ ໄປບໍ່? ຕັກນ້ຳຫ້ວຍ ໂອ້ ຄືຊິໄກ ບາງທີກໍຊິລອງໄປເບິ່ງຫັ້ນນະທຸກຄົນ. ຍາມແລງແບບນ້ອງກໍໄປອາບບໍ່ໄດ້ຄ່ຳຕິ ບໍ່ຢ້ານບໍ່ ມັນໄກ? ບາງທີກໍຄ່ຳ ບາງທີກໍ ໂອ້ ແຕ່ມີນ້ຳໃຊ້ຊິດີເດ້ ຢູ່ແຖວເຮືອນ ແບບວ່າມັນຈະງ່າຍແດ່. ຫາກທາງ ສ່ວນຫຼາຍທາງບ້ານນ້ອງເພິ່ນເປັນແບບມີແຕ່ສວນກາເຟເນາະ ກໍປູກກາເຟເປັນຫຼັກ. ອາຊີບເຮັດອີ່ຫຍັງສ່ວນຫຼາຍນ້ອງ ທາງບ້ານເຈົ້າ? ເຂົາປູກກາເຟ. ປູກກາເຟ ປູກ ແລ້ວກໍດຳນາ. ປູກກາເຟເຮັດນາເນາະ ເປັນຫຼັກໆ. ອໍ ຄືນ້ອງກໍບໍ່ໄດ້ມີສວນບໍ່ ເຈົ້າມີບໍ່? ບໍ່ ບໍ່ມີ. ບໍ່ມີດິນເນາະ ໄປຮັບຈ້າງເອົາ ແລ້ວກະຍາມເກັບກໍໄປຮັບຈ້າງເຂົາເດ້ເນາະ. ເປັນແຕ່ພູເນາະ ຕາມພູເຂົາເຈົ້າກໍເຮັດສວນເຮັດຫຍັງບໍ່ທາງນີ້? ແມ່ນ. ເຮັດສວນເຮັດໄຮ່ເດ້ເນາະ ຕາມວິຖີພີ່ນ້ອງທາງຊົນນະບົດເພິ່ນ. ນ້ອງເປັນຄົນຊົນເຜົ່າອີ່ຫຍັງລະ ເຜົ່າລາເວນເນາະ. ແລ້ວຄ່າສິນສອດແພງບໍ່ທາງບ້ານເຈົ້າ? ແພງເດ້ເນາະ ເຜີຖາມເດີທຸກຄົນ. ແພງເດ້ເນາະ. ຕາມນ້ອງເຄີຍເຫັນແບບວ່າປະມານຈັກລ້ານຄ່າແຕ່ງກັນສູງສຸດ? ປະມານ 30. 30 30 ກໍປະມານ 50,000. ກໍມີຄຳມີຫຍັງແດ່ເນາະ. ແຕ່ວ່າອະນາຄົດ ແຕ່ວ່ານ້ອງແບບວ່າໄດ້ເນື້ອຄູ່ຊີ້ຊັ້ນນະ ເຮົາກໍບໍ່ຮູ້ພີ່ນ້ອງ. ເປັນ FC ບ່າວເລ່ເດີ ຕົວຢ່າງ ທາງສະຫະລັດ ທາງແຄນາດາ ຝຣັ່ງເສດ ໄທ ລາວ ຫຼື ກຳປູເຈຍ ຫວຽດນາມ ມີຫຼາຍໆປະເທດນະພີ່ນ້ອງ. ສົມມຸດວ່າໄດ້ນີ້ ນ້ອງຢາກສ້າງຄອບຄົວ ຕົວຢ່າງສ້າງຄອບຄົວນີ້ ນ້ອງຢາກໄປຢູ່ພຸ້ນບໍ່ ຫຼືຢາກມາຢູ່ນຳແມ່ຢູ່ນີ້ ລ້ຽງແມ່ຕາມສ່ວນຕົວ? ມາຢູ່ນຳແມ່. ເພາະວ່າແມ່ບໍ່ມີໃຜເບິ່ງເນາະ. ແມ່ເພິ່ນກໍເຖົ້າບໍ່? ອາຍຸຈັກປີແລ້ວນ້ອງ? ປະມານ ປະມານ 50. 50? ໂດຍ. ອໍ ກະອາຍຸຫຼາຍແດ່ທຸກຄົນ. ມາຢູ່ແບບວ່າເບິ່ງແມ່ເນາະ ແບບວ່າຄັນຊິປະກະອ້າຍນ້ອງເພິ່ນກໍຄືເຫັນເຂົາເຈົ້າໄປ ບໍ່ໄດ້ຢູ່ໃນເຮືອນນີ້ນຳນ້ອງເພິ່ນຫັ້ນນະ ເຂົາເຈົ້າໄປຢູ່ນຳລູກນຳເມຍເບິດແລ້ວ ມີແຕ່ນ້ອງເພິ່ນກັບຍັງອີກນ້ອງເພິ່ນສອງຄົນ ສະແດງວ່າຢູ່ສີ່ຄົນເນາະ. ໂດຍ. ກະປະມານນີ້ເດີທຸກຄົນ ກະມາເລົ່າເລື່ອງລາວຊີວິດນ້ອງຄົນໜຶ່ງເນາະ ທີ່ເພິ່ນກະເປັນສາວທຸກຈົນຫັ້ນນະ ພໍ່ເພິ່ນກະເສຍແລ້ວ ຢູ່ແຕ່ກັບແມ່ ແລ້ວກະນ້ອງ ແລ້ວກະວິຖີຊີວິດຂອງເພິ່ນກະຄືໄປຮັບຈ້າງ ເພື່ອມາຊື້ເຂົ້າກິນ ເພາະວ່າໄຮ່ນາລາວກໍບໍ່ມີ ສວນອີ່ຫຍັງກໍບໍ່ມີຫັ້ນນະ. ນີ້ແຫຼະຄົນເຮົາຄືບ່າວເລ່ເວົ້າກໍບໍ່ຄືກັນເນາະ. ຖ້າຊິໄດ້ຈົບຄລິບໄວ້ ຄືບ່າວເລ່ເວົ້າ ຖ້າຢາກຊ່ວຍເຫຼືອເພີ່ມເຕີມກໍຕິດຕໍ່ໄດ້ເດີ ທາງເຟສບຸກ ລາຍ ວັອດແອັບເນາະ. ຄືເພິ່ນວ່າຢາກໄດ້ເຂົ້າ ເພາະວ່າເຮົາຈຳເປັນກິນຄູ່ມື້ເນາະນ້ອງເນາະ. ແຕ່ວ່ານ້ຳກະຍ່າງໄປເອົາ ອອກກຳລັງກາຍ ຖ້າໄດ້ນ້ຳກະດີເດ້ທຸກຄົນ. ອີ່ຕົນເພິ່ນຢູ່ ແລ້ວກໍຝາກໃຫ້ກຳລັງໃຈທັງບ່າວເລ່ ແລ້ວກໍນ້ອງເພິ່ນແດ່. ນການເດີນທາງຄັ້ງນີ້ຂອງບ່າວເລ່ມາກະໄກເຕີບນະທຸກຄົນ. ກະດຽວຈົບຄລິບໄວ້ ຟັງເບິ່ງມື້ແລງ ຖ້າບໍ່ໄດ້ກັບ ນ້ອງເພິ່ນວ່າ ກໍໄປຕັກນ້ຳຄູ່ມື້ຫັ້ນແຫຼະ. ອັນຢູ່ແນວກິນກໍແຖວແຄມຫ້ວຍພຸ້ນ ກະຝາກໄປເບິ່ງເນາະ. ເຮົາຊິຖ່າຍເລື່ອງລາວຂອງຊີວິດຂອງນ້ອງເພິ່ນ. ນ້ອງຫຍັງ? ນ້ອງຊື່ຫຍັງ? ອ້າຍລືມແລ້ວ. ນ້ອງພາ ນ້ອງພາ. ອໍ ກະຈົບຄລິບໄວ້ເດີ ພົບກັນຄລິບໜ້າ. ແລ້ວຄລິບນີ້ສະບາຍດີ ສະບາຍດີນ້ອງ.